ສະບາຍດີເນາະ ສຳລັບມື້ນີ້ຜູ້ໃດທີ່ກຳລັງເຈີບັນຫາເນາະ ບັນຫາອີ່ຫຍັງເນາະ ກະຄືຫຼາຍໆຄົນທີ່ເປັນແມ່ຄ້າອອນລາຍເນາະ ອາດຈະເຈີບັນຫາຫຍັງ ຂາຍບໍ່ໄດ້ ຂາຍບໍ່ອອກເນາະ ແລ້ວມື້ນີ້ກິດມີສອງຄຳຖາມໃຫ້ທຸກຄົນເນາະ ລອງເອົາໄປຖາມຕົວເອງກ່ອນວ່າມື້ນີ້ເຈົ້າຖາມຕົວເອງ ໃນຊ່ວງເວລາທີ່ເຈົ້າຂາຍເຄື່ອງບໍ່ໄດ້ ເຈົ້າຖາມຕົວເອງແນວໃດເນາະ ມັນຈະມີສອງຢ່າງໃດເນາະ ຄົນມັກຈະຖາມຕົວເອງ ນັ້ນກໍຄື ໜຶ່ງເນາະ ເປັນຫຍັງຈຶ່ງຂາຍບໍ່ໄດ້ເນາະ ແລ້ວກະສອງ ເຮັດແນວໃດຈຶ່ງຈະຂາຍໄດ້ ແມ່ນບໍ່ເນາະ? ຄົນປະເພດທີໜຶ່ງເນາະ ທີ່ຖາມກັບຕົວເອງວ່າ ເປັນຫຍັງເຮົາຈຶ່ງຂາຍບໍ່ໄດ້ຊີ້ນະເນາະ ຖ້າແມ່ນວ່າເຈົ້າຖາມແບບນັ້ນກັບຕົວເອງຊີ້ນະເນາະ ສິ່ງທີ່ເຈົ້າຈະໄດ້ຄຳຕອບມາກໍຄື ບາງຄົນກໍອາດຈະເວົ້າວ່າ ເອີ ເປັນນຳເຮົາບໍ່ເກັ່ງບໍເນາະ ເປັນນຳລູກຄ້າເຮົາຍັງບໍ່ຫຼາຍ ເປັນນຳເຮົາຍັງບໍ່ມີເງິນຍິງເພຈໂຄສະນາບໍ ຫຼືວ່າເປັນນຳເຮົາຍິງເພຈໂຄສະນາບໍ່ເກັ່ງບໍເນາະ. ນັ້ນຄືຄຳຕອບທີ່ເຈົ້າຈະໄດ້ຈາກການຖາມວ່າເປັນຫຍັງເຈົ້າຈຶ່ງຂາຍບໍ່ໄດ້ເນາະ. ແຕ່ຖ້າມື້ນີ້ເຈົ້າຂາຍບໍ່ໄດ້ ແລ້ວເຈົ້າລອງປ່ຽນຄຳຖາມ ເອົາເປັນຄຳຖາມທີ່ວ່າ ເຮັດແນວໃດມັນຈຶ່ງຂາຍໄດ້ເນາະ ສິ່ງທີ່ເຈົ້າຈະໄດ້ຄຳຕອບຄືຫຍັງເນາະ? ຖ້າມື້ນີ້ເຈົ້າຖາມຕົວເອງວ່າເຮັດແນວໃດມັນຈຶ່ງຈະຂາຍໄດ້ ເຈົ້າຕ້ອງຊອກແມ່ນບໍ່ເນາະ? ເຈົ້າກໍຕ້ອງຖາມຕົວເອງວ່າ ຖ້າສົມມຸດວ່າມື້ນີ້ເຈົ້າຮູ້ແລ້ວເນາະວ່າມື້ນີ້ເຈົ້າບໍ່ເກັ່ງແມ່ນບໍ່ ເຮັດແນວໃດຈຶ່ງຈະຂາຍໄດ້ແຫຼະ? ເຈົ້າຕ້ອງໄປຮຽນຮູ້ເພີ່ມບໍເນາະ ລົງຄອດໂຄສະນາເພີ່ມບໍ ຫຼືວ່າຮຽນຍິງເພຈໂຄສະນາເພີ່ມບໍເນາະ? ມັນຈະໄດ້ຄຳຕອບແບບນັ້ນ. ຄຳຖາມມັນຄ້າຍໆກັນໃດເນາະ ແຕ່ຄຳຕອບຂອງມັນແຕກຕ່າງກັນຢ່າງສິ້ນເຊີງເລີຍເນາະ.